ຳຍົງ ແກ້ວສັກດາ ຮຽນຢູ່ສາຂາວິຊາຄູຄະນິດສາດປີ 4 ເຊິ່ງວ່າມື້ນີ້ຊິມາແກ້ບົດຝຶກຫັດວິຊາແສງສະຫວ່າງ. ມາເບິ່ງຂໍ້ທີ 1 ເລີຍເນາະ. ເພິ່ນວ່າເສົາອັນໜຶ່ງສູງເນາະ ສັນຍະລັກດ້ວຍ h 3.5 ແມັດ ຕັ້ງຢູ່ໜ້າດິນ ແລະ ນອນຕາມທິດຕັ້ງ ມີເງົາຍາວ ສັນຍະລັກດ້ວຍ L 5 ແມັດເນາະ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາ ຂອງຕາເວັນ ໂດຍປຽບທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງ h ແລະ ຕາເວັນຢູ່ລະດັບອັນຟາ ໂດຍທຽບໃສ່ໜ້າຟ້າ ເງົາຂອງມັນຈະຍາວເທົ່າໃດ? ມາເບິ່ງບົດແກ້ເນາະ. ຮູ້ວ່າ h ເຮົາເທົ່າກັບ 3.5 ແມັດ ແລະ L ແມ່ນເງົາຍາວ 5 ແມັດ. ມາເບິ່ງຮູບເນາະ ຮູບເຮົາ ນີ້ຄືຕາເວັນທີ່ວ່າສາຍລົງມາໃສ່ເສົາຂອງເຮົານີ້ 3.5 ແມັດ ແລະ ໜ້າດິນແມ່ນ ອັນ L ເຮົາແມ່ນ 5 ແມັດ ກໍຄືເງົາຂອງເສົາທີ່ວ່າທຽບໃສ່ໜ້າດິນເປັນມຸມອັນຟາ. ແລ້ວກໍລະນີທີໜຶ່ງເນາະ ຮູ້ h ເທົ່າກັບ 3.5 ແມັດ ແລະ ຮູ້ລວມຍາວຂອງເງົາແມ່ນ 5 ແມັດ ເຮົາຈະໄດ້ນີ້ມາຊອກຫາອັນຟາ ມຸມອັນຟາຈະເທົ່າໃດ? ມາເບິ່ງຕານອັນຟາຈະເທົ່າກັບຊິນອັນຟາສ່ວນໃຫ້ໂຄດອັນຟາ ເທົ່າກັບ h ສ່ວນໃຫ້ L ແລ້ວກະແທນຄ່າໃສ່ເລີຍເນາະ ກໍຄື 3.5 ສ່ວນໃຫ້ 5 ເທົ່າກັບ 0.75. ມຸມອັນຟາເທົ່າກັບອາກຕັ້ງແມ່ນ 0.75 ແລ້ວກະມຸມອັນຟາເທົ່າກັບ 35 ອົງສາ. ນີ້ຄືອັນມຸມອັນຟາທີ່ເຮົາໄດ້ກໍຄື 35 ອົງສາ. ມາເບິ່ງກໍລະນີທີສອງ ກໍລະນີທີສອງກໍຄື ຖ້າເສົາສູງ h ແລະ ຕາເວັນຢູ່ລະດັບອັນຟາ ໂດຍທຽບໃສ່ໜ້າຟ້າ ເງົາຂອງມັນຈະຍາວເທົ່າໃດ? ຮູບຂອງເຮົາກໍຄືເກົ່າ ແລ້ວກະນີ້ຄືເສົາ ແລ້ວກະນີ້ຄືເງົາທີ່ເຮົາຊິຊອກໃນກໍລະນີນີ້ ກໍຄືຕານອັນຟາເທົ່າກັບ h ສ່ວນໃຫ້ L ແລະ ຖອນ